າຍຮັບທີ່ເກັບເຫັນແລ້ວ ບໍ່ມອບເຂົ້າງົບປະມານ. ອັນນີ້ມັນເປັນບັນຫາທີ່ຫຼາຍທ່ານໄດ້ຍົກຂຶ້ນວ່າ ຖ້າພວກເຮົາບໍ່ແກ້ຢ່າງຈິງຈັງ ພວກເຮົາກໍຈະຢູ່ໃນຖານະທີ່ຫຍຸ້ງຍາກທາງດ້ານເສດຖະກິດ. ຂ້າພະເຈົ້າ ກອງໃຈ ສີດາວົງ ສະມາຊິກສະພາແຫ່ງຊາດ ປະຈຳເຂດເລືອກຕັ້ງທີ 17 ຂໍອະນຸຍາດມີຄຳເຫັນຕໍ່ບົດລາຍງານຂອງອົງການກວດກາແຫ່ງລັດ ແລະ ອົງການກວດສອບແຫ່ງລັດ. ໂດຍພື້ນຖານ ຂ້າພະເຈົ້າກໍເຫັນດີເອກະພາບຕໍ່ການຕີລາຄາຂອງຄະນະປະຈຳສະພາແຫ່ງຊາດ ແລະ ການປະກອບຄວາມຄິດຄວາມເຫັນຂອງບັນດາທ່ານສະມາຊິກສະພາແຫ່ງຊາດໃນຄາບເຊົ້າທີ່ຜ່ານມາຫັ້ນ. ໂດຍລວມແລ້ວ ຂ້າພະເຈົ້າກະສະໜັບສະໜູນທັງອົງການດັ່ງກ່າວ ຫຼືວ່າຊົມເຊີຍຂອງອົງການດັ່ງກ່າວນີ້ ກະໄດ້ເຮັດໜ້າທີ່ພາລະບົດບາດຂອງຕົນເອງຢ່າງໜັກໜ່ວງຫັ້ນແຫຼະ, ເຊິ່ງມັນເຫັນໄດ້ຜົນງານຫຼາຍດ້ານທີ່ສາມາດຍາດໄດ້ ດັ່ງບົດລາຍງານຂອງສອງອົງການດັ່ງກ່າວນີ້, ເຊິ່ງຂ້າພະເຈົ້າຊິບໍ່ໄດ້ລົງເລິກລາຍລະອຽດ ແລະ ເອກະພາບນຳບັນດາທ່ານທີ່ມີຄຳເຫັນໄປກ່ອນແລ້ວນັ້ນ ແລະ ຢູ່ໃນສອງອົງການດັ່ງກ່າວນີ້ເນາະ ໂດຍອີງໃສ່ບົດລາຍງານ ຂ້າພະເຈົ້າກໍເຫັນວ່າ ໃນໄລຍະອາທິດໜຶ່ງທີ່ຜ່ານມາ ພວກເຮົາໄດ້ມີຄຳຄິດຄຳເຫັນນຳກັນຫຼາຍຕໍ່ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ ກໍຄືການຈັດຕັ້ງປະຕິບັດສອງວາລະແຫ່ງຊາດ. ເຫັນວ່າຄວາມຫຍຸ້ງຍາກທາງດ້ານເສດຖະກິດຂອງປະເທດເຮົານີ້ກະ ສ່ວນຫຼາຍພວກເຮົາກໍອີງໃສ່ສະພາບຂອງໂລກພາກພື້ນ ແລະ ກໍສະພາບພາຍໃນ ແລະ ການເກັບລາຍຮັບຂອງພວກເຮົາກໍສາມາດຄຸ້ມຄອງແຕ່ລາຍຈ່າຍ. ແຕ່ມາເບິ່ງຜົນບົດລາຍງານຂອງສອງອົງການນີ້ ພວກເຮົາເຫັນວ່າລາຍຮັບທີ່ພວກເຮົາຈະຄວນໄດ້ເຂົ້າເປັນງົບປະມານຂອງລັດນີ້ ກໍເປັນມູນຄ່າມະຫາສານ, ແຕ່ວ່າລາຍຮັບດັ່ງກ່າວນີ້ພັດຖືກຕົກຫຼົ່ນໄປດ້ວຍຄວາມຮັບຜິດຊອບຂອງອົງການບໍລິຫານລັດຂອງພວກເຮົາເອງ. ເພາະສະນັ້ນແຫຼະ ຕໍ່ຄຳຖາມເຈາະຈີ້ມຂອງທ່ານປະທານ, ພວກເຮົາຈະມີມາດຕະການ ແລະ ວິທີການແກ້ໄຂແນວໃດຕໍ່ບັນຫາຜົນຂອງການກວດກາ ແລະ ກວດສອບນີ້? ອັນນີ້ຂ້າພະເຈົ້າວ່າມາເບິ່ງແລ້ວແຫຼະ ການຈັດຕັ້ງປະຕິບັດນີ້ ບໍ່ວ່າການລົງທຶນ, ຄຸ້ມຄອງການລົງທຶນຂອງລັດກໍດີ, ການຕີລາຄາຢູ່ໃນສອງພາກສ່ວນນີ້ແຈ້ງນະ, ຂ້າພະເຈົ້າຄິດວ່າ ຖືວ່າບົ່ງມະຕິແຈ້ງເນາະ, ບົ່ງມະຕິແຈ້ງ. ຖືວ່າອັນໜຶ່ງມາແລ້ວກະ ການຄຸ້ມຄອງໂຄງການລົງທຶນຂອງລັດ ທັງທີ່ເຮັດທົດລອງກໍດີ ທັງທີ່ປົກກະຕິກໍມີ ແມ່ນລະເມີດກົດໝາຍທັງນັ້ນ, ເຮັດໃຫ້ລາຍຮັບງົບປະມານຂອງພວກເຮົານີ້ຕົກຫຼົ່ນໄປ. ລາຍຮັບທີ່ເກັບເຫັນແລ້ວ ບໍ່ມອບເຂົ້າງົບປະມານ. ອັນນີ້ມັນເປັນບັນຫາທີ່ຫຼາຍທ່ານໄດ້ຍົກຂຶ້ນວ່າ ຖ້າພວກເຮົາບໍ່ແກ້ຢ່າງຈິງຈັງ ພວກເຮົາກໍຈະຢູ່ໃນຖານະທີ່ຫຍຸ້ງຍາກທາງດ້ານເສດຖະກິດຄືແນວນີ້ ທ່ານປະທານ. ເພາະສະນັ້ນແຫຼະ ການແກ້ໄຂນີ້ ຂ້າພະເຈົ້າຢາກເອກະພາບ ແລະ ສະໜັບສະໜູນຫຼາຍທ່ານທີ່ມີຄຳເຫັນ. ພວກເຮົາວ່າ ຄິດວ່ານັບແຕ່ກອງປະຊຸມຊຸດນີ້ສຳເລັດນີ້ ຄິດວ່າພວກເຮົາຕ້ອງໄດ້ພ້ອມກັນເດັດຂາດໃນການຈັດຕັ້ງປະຕິບັດກົດໝາຍ. ວິທີການອື່ນນີ້ກະຄິດວ່າຖ້າພວກເຮົາບໍ່ນຳໃຊ້ກົດໝາຍມາແກ້ໄຂນີ້ ມັນກະຊິຄຸມເຄືອໄປ, ກະເຮັດໃຫ້ການລະເມີດກົດໝາຍນີ້ຫຼາຍຂຶ້ນເນາະ. ການກວດກາກວດສອບເຫັນແລ້ວ ກະຊິທໍ້ຖອຍໄດ້ຕໍ່ໄປນີ້. ຖ້າພວກເຮົາເດັດຂາດ ກໍຄິດວ່າບັນຫາການສໍ້ລາດບັງຫຼວງ ຫຼືວ່າການລະເມີດກົດໝາຍພວກເຮົານີ້ຈະຫຼຸດລົງ, ເຮັດໃຫ້ສັງຄົມກໍມີຄວາມເຊື່ອໝັ້ນຕໍ່ການຊີ້ນຳນຳພາຂອງພວກເຮົານີ້ເນາະ. ແລະ ອັນທີສອງມານີ້ ລາຍຮັບທີ່ກວດກາເຫັນນີ້ ອັນນີ້ຕ້ອງໄດ້ເລັ່ງທວງເຂົ້າງົບປະມານຢ່າງເດັດຂາດເນາະ, ລວມສູນ. ອັນນີ້ຜ່ານມານີ້ເຫັນແລ້ວ ປີນີ້ບໍ່ ຍັງຄ້າງມອບ, ປີໜ້າໄປກວດກາຄືນ ກໍຕ້ອງຫາວິທີ. ອັນທີສາມນີ້ ຕໍ່ຄວາມຮັບຜິດຊອບຂອງເປົ້າໝາຍທີ່ຖືກກວດກາກວດສອບ, ອັນນີ້ຕ້ອງມີມາດຕະການເນາະ, ຕ້ອງມີມາດຕະການ ເຊິ່ງຢູ່ກົດໝາຍກວດກາກວດສອບກໍໄດ້ເວົ້າແຈ້ງແລ້ວເນາະ. ຊິສຶກສາອົບຮົມບໍ່ ຊິລົງລະບຽບບໍ່ ຫຼືແນວໃດ, ອັນນີ້ກໍຕ້ອງເດັດຂາດ. ຖ້າພວກເຮົາມີແຕ່ທັດສະນະທາງດ້ານຫຼັກການແບບນີ້, ຂ້າພະເຈົ້າຄິດວ່າການແກ້ໄຂຂອງຜົນການກວດກາ ແລະ ກວດສອບຂອງພວກເຮົາ ມັນຈະຄຸມເຄືອໄປຕໍ່ໆໄປ, ເຮັດໃຫ້ລາຍຮັບຂອງງົບປະມານຂອງລັດພວກເຮົາ ສູນເສຍໄປແຕ່ລະປີລະປີ. ອັນນີ້ບັນຫາທີໜຶ່ງ ຂ້າພະເຈົ້າຢາກມີຄວາມເຫັນ. ແລະ ບັນຫາທີສອງນີ້ ຕໍ່ການສະເໜີຂອງສອງອົງການນີ້ເນາະ ໂດຍສະເພາະແມ່ນບັນດາໂຄງການ ຫຼືວ່າຜົນຂອງການກວດສອບກວດກາທີ່ແກ່ຍືດແກ່ຍາວຫຼາຍປີ ຕ້ອງໄດ້ສັງລວມ ແລະ ສະເໜີຕໍ່ຄະນະປະຈຳ. ອັນນີ້ທັດສະນະລວມຂ້າພະເຈົ້າກໍເຫັນດີ ແຕ່ວ່າຕ້ອງກວດກາລະອຽດ ອັນໃດທີ່ມັນພົວພັນເຖິງຜົນປະໂຫຍດລວມ ຂ້າພະເຈົ້າຄິດວ່າໂຕນີ້ພວກເຮົາຕ້ອງໄດ້ຈັດຕັ້ງປະຕິບັດ ສືບຕໍ່ຈັດຕັ້ງປະຕິບັດ ເພື່ອເຮັດແນວໃດບໍ່ໃຫ້ມັນເນາະ. ອັນນັ້ນແມ່ນບັນຫາທີສອງ. ບັນຫາທີສາມ ຕໍ່ຄວາມຫຍຸ້ງຍາກ ຫຼື ພາກສະເໜີຕໍ່ງົບປະມານນີ້ ອັນນີ້ຂ້າພະເຈົ້າກໍຄິດວ່າມາເບິ່ງແລ້ວ ແຜນ 5 ປີຂອງສອງອົງການນີ້ກໍຖືວ່າຫຼາຍເປົ້າໝາຍໃນການກວດກາ ແລະ ຜົນຂອງການຈັດຕັ້ງປະຕິບັດການກວດການີ້ກໍຫຼາຍເນາະ. ຜົນງານທີ່ໄດ້ຮັບມານີ້ ກໍສ່ວນໜຶ່ງທີ່ຍັງຄ້າງຄານີ້ ມັນກໍພົວພັນຫຼາຍສາເຫດ ແຕ່ວ່າຕິດພັນກັບໜ້າວຽກທີ່ຈຸດສຸມທີ່ວາງໄວ້ໃນທິດທາງແຜນການນີ້ ຂ້າພະເຈົ້າຄິດວ່າຕໍ່ງົບປະມານທີ່ສະເໜີນີ້ ຂ້າພະເຈົ້າຄິດວ່າກໍສະໜັບສະໜູນແຫຼະ. ພຽງແຕ່ວ່າເຮັດແນວໃດສະໜັບສະໜູນໄປແລ້ວ ຫຼືວ່າມີງົບປະມານແລ້ວ ຕ້ອງນຳໃຊ້ ຫຼືວ່າອະນຸມັດນຳໃຊ້ໃຫ້ຕາມແຜນວຽກ ເພື່ອໃຫ້ມັນທ່ວງທັນກັບວຽກທີ່ຈັດຕັ້ງປະຕິບັດ. ຂ້າພະເຈົ້າຂໍມີຄຳເຫັນ ທ່ານປະທານ ຂໍຂອບໃຈ.